ສະບາຍດີພີ່ນ້ອງທີ່ຮັກ, ມື້ນີ້ກໍເຂົ້າມາເປັນມື້ສຸດທ້າຍໃນການທີ່ເຮົາຈະປິດບົດເລື່ອງກ່ຽວກັບການຖືກຂົ່ມເຫງເພື່ອຈຸດປະສົງ. ຢາກໃຫ້ພີ່ນ້ອງໄດ້ໃຊ້ໂອກາດນີ້ໃນການທີ່ຈະຕຶກຕອງເບິ່ງເຖິງສິ່ງທີ່ເຮົາໄດ້ຮຽນມາ 5 ອາທິດ ແລ້ວເບິ່ງໄປຂ້າງໜ້າໃນການທີ່ຈະໃຊ້ຊີວິດໄປດ້ວຍຄວາມພຽນພະຍາຍາມ, ດ້ວຍຄວາມສັດຊື່ ແລະ ດ້ວຍຄວາມເຊື່ອວ່າພະເຈົ້າຜູ້ເລີ່ມຕົ້ນການດີກັບເຮົາ, ເຖິງວ່າເຮົາຈະຕ້ອງຜ່ານຜ່າການຖືກຂົ່ມເຫງ, ພະເຈົ້າຈະພາເຮົາໄປເຖິງຄວາມສຳເລັດໄດ້. ແລະ ມື້ນີ້ເຮົາຈະມາຮຽນກ່ຽວກັບເລື່ອງລາວຂອງຖ້ອຍຄຳທີ່ໄດ້ຖືກຂຽນໄປເຖິງຄຣິສຕະຈັກໃນເມືອງຟີລາເດນເຟຍ ຢູ່ພະຄຳພະນິມິດບົດທີ 3 ເນາະ ຂໍ້ທີ 7 ຫາຂໍ້ທີ 13. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ສົດໃໝ່ສະເໝີທຸກເວລາ. ຂໍໃຫ້ໂອກາດນີ້ທີ່ພວກເຮົາຈະໄດ້ເຂົ້າເລິກໃນຖ້ອຍຄຳຂອງພະອົງ, ເປີດຕາແຫ່ງຝ່າຍຈິດວິນຍານຂອງພວກເຮົາ ທີ່ຈະໃຫ້ໃຊ້ຊີວິດໃນຄວາມສັດຊື່ ແລະ ດ້ວຍຄວາມໝັ້ນຄົງທີ່ຈະຕິດຕາມອົງພະຜູ້ເປັນເຈົ້າ, ເຖິງແມ່ນວ່າພວກເຮົາຈະຕ້ອງຜ່ານການທົດສອບ, ຜ່ານການທົດລອງ ຫຼື ຜ່ານການຂົ່ມເຫງໃນຊີວິດຂອງພວກເຮົາກໍຕາມ. ເຮົາຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລະ ຢູ່ໃນຖ້ອຍຄຳນີ້ເຮົາກໍຈະເຫັນຈົດໝາຍທີ່ໄດ້ຖືກຂຽນໄປໃຫ້ກັບຄຣິສຕະຈັກຢູ່ເມືອງຟີລາເດນເຟຍ. ພະເຢຊູຄຣິດໄດ້ອະທິບາຍຢ່າງຊັດເຈນວ່າເຖິງລາງວັນໃນຄວາມສັດຊື່, ເຖິງລາງວັນໃນຄວາມໝັ້ນຄົງໃນການຕິດຕາມພະອົງ. ພະອົງສັນຍາວ່າຜູ້ໃດທີ່ໝັ້ນຄົງຢູ່ໃນຄວາມຈິງ ກັບຢູ່ໃນຖ້ອຍຄຳຂອງອົງພະຜູ້ເປັນເຈົ້ານັ້ນ, ພະອົງຈະເຮັດໃຫ້ເຮົາກາຍເປັນ ເນາະ ຜູ້ຊະນະ ແລະ ໃຫ້ເຮົາເປັນເສົາໃນວິຫານຂອງອົງພະຜູ້ເປັນເຈົ້າ. ເປັນການທີ່ເຮົາຈະໄດ້ສືບຕໍ່ທີ່ຈະອອກໄປປະກາດພະນາມຂອງພະອົງ ແລະ ຈາລຶກພະນາມຂອງອົງພະຜູ້ເປັນເຈົ້າຕະຫຼອດໄປ. ພະຄຳຕອນນີ້ໄດ້ສອນໃຫ້ພວກເຮົາໄດ້ເຫັນເຖິງຜູ້ເຊື່ອໃນເມືອງນັ້ນໄດ້ກາຍເປັນຄົນທີ່ພ້ອມທີ່ຈະເຝົ້າລະວັງຢູ່ທຸກເວລາດ້ວຍຄວາມເຊື່ອ, ພ້ອມທີ່ຈະດຳເນີນຊີວິດດ້ວຍຄວາມເຊື່ອຟັງ ແລ້ວພະເຈົ້າເປັນຜູ້ທີ່ຈະໃຫ້ກຽດພວກເຂົາ, ພະເຈົ້າຈະໃຫ້ລາງວັນພວກເຂົາໃນຄວາມສັດຊື່, ໃນຄວາມມຸ່ງໝັ້ນອຸທິດຕົນທີ່ພວກເຂົາມີໃນການຕິດຕາມພະອົງ. ແລະ ສອງຢ່າງທີ່ເຮົາຈະໄດ້ຮຽນນຳກັນໃນມື້ນີ້ ອັນທຳອິດກໍຄືການເປັນຜູ້ເຝົ້າເບິ່ງດ້ວຍຄວາມເຊື່ອ. ເຮົາຈະເຫັນຢູ່ໃນຂໍ້ 8 ເຮົາຮູ້ຈັກການກະທຳຂອງເຈົ້າ, ເບິ່ງແມ້ ເຮົາໄດ້ໃຫ້ປະຕູໄຂໄວ້ຢູ່ຕໍ່ໜ້າເຈົ້າ, ຊຶ່ງບໍ່ມີຜູ້ໃດອັດໄດ້. ເຮົາຮູ້ວ່າເຈົ້າມີກຳລັງພຽງເລັກນ້ອຍ, ແຕ່ກໍຍັງໄດ້ຖືຮັກສາຖ້ອຍຄຳຂອງເຮົາ ແລະ ບໍ່ໄດ້ປະຕິເສດນາມຂອງເຮົາ. ພະເຢຊູຄຣິດເວົ້າຢ່າງຊັດເຈນວ່າຄຣິສຕະຈັກໃນເມືອງຟີລາເດນເຟຍນີ້ ພວກເຂົາໄດ້ຖືຮັກສາຖ້ອຍຄຳຂອງພະເຈົ້າ ແລະ ບໍ່ໄດ້ປະຕິເສດນາມຂອງພະອົງ. ຂະເຈົ້າກາຍເປັນຄົນທີ່ເຝົ້າລະວັງ, ເປັນຄົນທີ່ເຝົ້າເບິ່ງ, ເປັນຄົນທີ່ຕື່ນຕົວຢູ່ຕະຫຼອດເວລາ. ຕື່ນຕົວໃນເລື່ອງໃດ? ໃນເລື່ອງການທີ່ຈະບໍ່ໃຫ້ການສອນປອມ, ບໍ່ໃຫ້ການສຽດສີ, ບໍ່ໃຫ້ການດູຖູກ, ບໍ່ໃຫ້ການເວົ້າຄວາມບໍ່ຈິງຕົກເຂົ້າມາໃນຄຣິສຕະຈັກຂອງພວກເຂົາ, ແຕ່ພວກເຂົາຈະຕ້ອງເຝົ້າລະວັງ ແລະ ເປັນຫູເປັນຕາໃຫ້ກັນຢູ່ສະເໝີ, ດຳເນີນຊີວິດດ້ວຍຄວາມສັດຊື່ໃນການໃຊ້ຊີວິດໃນແຕ່ລະວັນ. ແລະ ການທີ່ພະເຈົ້າໄດ້ບອກວ່ານີ້, ເບິ່ງແມ້ ເຮົາໄດ້ໄຂປະຕູໄວ້ຕໍ່ໜ້າເຈົ້າ, ເປັນການທີ່ພະອົງກຳລັງບອກໃຫ້ພວກເຂົາໄດ້ເຫັນວ່າພະອົງໄດ້ໄຂໂອກາດໃຫ້ກັບພວກເຂົາ. ເພາະພວກເຂົາສັດຊື່, ພະອົງຈຶ່ງໄຂໂອກາດໃຫ້ພວກເຂົາໄດ້ຮັບໃຊ້ພະອົງ. ເພາະພວກເຂົາບໍ່ໄດ້ປະຕິເສດພະນາມຂອງພະເຈົ້າ, ພວກເຂົາຈຶ່ງໄດ້ຖືກສົ່ງອອກໄປ ກາຍເປັນຄົນທີ່ປະກາດຂ່າວປະເສີດ ແລະ ເພາະພວກເຂົາຮັກສາຖ້ອຍຄຳຂອງອົງພະຜູ້ເປັນເຈົ້າ, ພວກເຂົາຈຶ່ງສາມາດດຳລົງຊີວິດໃນຄວາມຊອບທຳຂອງພະອົງໄດ້. ການທີ່ຈະເປັນຄົນທີ່ເຝົ້າລະວັງໃນຄວາມເຊື່ອ ໝາຍຄວາມວ່າເຮົາຈະຕ້ອງເປັນຄືກັບຍາມທີ່ພ້ອມທີ່ຈະເຝົ້າລະວັງ, ບໍ່ໃຫ້ມີໂຈນ, ບໍ່ໃຫ້ມີຂະໂມຍ, ບໍ່ໃຫ້ມີຄວາມບໍ່ດີ, ບໍ່ໃຫ້ມີການເກີດອັກຄີໄພ, ບໍ່ໃຫ້ມີການເກີດອັນຕະລາຍເກີດຂຶ້ນ. ຄືການທີ່ພວກເຂົາໄດ້ເຝົ້າລະວັງຢູ່ໃນຄຣິສຕະຈັກຂອງອົງພະຜູ້ເປັນເຈົ້າ, ເຂົາຈະຮູ້ຈັກຄວາມຈິງ ແລະ ຈະຮູ້ວ່າອັນໃດຄືການສອນປອມ ແລະ ອັນໃດຄືການປະກາດຖ້ອຍຄຳແຫ່ງຄວາມຈິງຂອງພະເຈົ້າ. ແລະ ການເຝົ້າລະວັງຢູ່ນີ້ກໍໝາຍຄວາມວ່າເຮົາຕ້ອງເປັນຄົນທີ່ຕື່ນຕົວໃນຄວາມເຊື່ອຢູ່ສະເໝີ ແລະ ພ້ອມທີ່ຈະຮັບມືກັບທຸກໆການທ້າທາຍຝ່າຍຈິດວິນຍານທີ່ຈະເກີດຂຶ້ນ. ເຮົາບໍ່ໄດ້ເປັນຄົນທີ່ເຝົ້າເບິ່ງ ແຕ່ເຮົາບໍ່ຕື່ນຕົວ, ແຕ່ເຮົາຕ້ອງເຝົ້າເບິ່ງດ້ວຍຄວາມຕື່ນຕົວ ແລະ ກາຍເປັນຄົນທີ່ເຮັດດ້ວຍຄວາມຕັ້ງໃຈ. ການທີ່ເຮົາຕື່ນຕົວຢູ່ສະເໝີ ໝາຍຄວາມວ່າເຮົາຮູ້ຈັກທີ່ຈະໃຫ້ຖ້ອຍຄຳຂອງພະເຈົ້າທີ່ຈະມານຳທາງຊີວິດຂອງພວກເຮົາ. ເຮົາໄປດ້ວຍຄວາມພາກພຽນພະຍາຍາມໃນການອະທິຖານ, ໃນການສຶກສາຖ້ອຍຄຳຂອງພະເຈົ້າ, ແລະ ເຮົາຈຶ່ງຈະຮູ້ຈັກຄວາມຈິງ ແລະ ເຮົາໄປດ້ວຍຄວາມສັດຊື່ໝັ້ນຄົງໃນທຸກໆສະຖານະການທີ່ເຮົາປະເຊີນ. ແລ້ວການທີ່ມີການຕື່ນຕົວຝ່າຍຈິດວິນຍານນີ້ ມັນກໍຈະປົກປ້ອງຄວາມເຊື່ອຂອງພວກເຮົາ ບໍ່ໃຫ້ເຮົາຫຼົງເນາະ ໄປກັບການສອນປອມ, ບໍ່ໃຫ້ເຮົາຫຼົງໄປກັບຄວາມບໍ່ດີ ຫຼື ການອັນຕະລາຍທີ່ຈະເຂົ້າມາຈອບສໍ້ໂກງພວກເຮົາໃນແຕ່ລະມື້. ແລ້ວຢູ່ຂໍ້ທີ 12 ເຮົາເຫັນເຖິງຜູ້ທີ່ເປັນພະຍານທີ່ພະອົງໄດ້ຊົງຍ້ອງຍໍວ່າພວກເຂົາຄູ່ຄວນແນວໃດ. ເຮົາຈະຕັ້ງຜູ້ທີ່ມີໄຊຊະນະນັ້ນໃຫ້ເປັນເສົາໃນວິຫານແຫ່ງພະເຈົ້າຂອງເຮົາ ແລະ ຜູ້ນັ້ນຈະບໍ່ອອກໄປຈາກວິຫານຈັກເທື່ອ. ເຮົາຈະຈາລຶກພະນາມແຫ່ງພະເຈົ້າຂອງເຮົາໃສ່ຕົວຜູ້ນັ້ນ ກັບທັງຊື່ນະຄອນເຢຣູຊາເລັມ ຊຶ່ງຈະລົງມາແຕ່ສະຫວັນຈາກພະເຈົ້າຂອງເຮົາ ແລະ ເຮົາຍັງຈະຈາລຶກນາມໃໝ່ຂອງເຮົາໃສ່ຕົວຂອງຜູ້ນັ້ນເໝືອນກັນ. ຢູ່ໃນຕອນນີ້ເຮົາເຫັນພະເຢຊູຄຣິດກຳລັງໃຫ້ພະສັນຍາຂອງພະອົງແກ່ຄົນທີ່ອົດທົນພາກພຽນວ່າພວກເຂົາຈະໄດ້ຮັບການອວຍພອນ. ພະອົງຈະຍ້ອງຍໍພວກເຂົາ. ການທີ່ເປັນເສົາໃນວິຫານແຫ່ງພະເຈົ້ານີ້ ເປັນການສະແດງເຖິງຄວາມເນາະ ເຂັ້ມແຂງ, ຄວາມໝັ້ນຄົງ ແລະ ການໃຫ້ກຽດທີ່ພະເຈົ້າຈະໃຫ້ເຮົາມາຢູ່ເປັນເສົາໃນພະວິຫານຂອງພະເຈົ້າ ແລະ ເປັນການທີ່ມີເສົາໃນພະວິຫານ. ເສົາໃນພະວິຫານພຽງໜຶ່ງກໍຈະບໍ່ມີພຽງແຕ່ເສົາດຽວ, ກໍມີຫຼາຍໆເສົາ, ກໍໝາຍເຖິງການມີຕົວແທນຂອງຜູ້ເຊື່ອຫຼາຍໆຄົນທີ່ຈະເຂົ້າມາເປັນໜຶ່ງດຽວກັນ. ການທີ່ເຮົາຄູ່ຄວນທີ່ຈະໄດ້ຮັບການຍ້ອງຍໍຈາກພະເຈົ້າ ໃຫ້ວ່າໃຫ້ເຮົາເປັນຜູ້ປະກາດເນາະ ເປັນພະຍານທີ່ສັດຊື່ນີ້ ໝາຍຄວາມວ່າເຮົາຈະຕ້ອງໄດ້ດຳລົງຊີວິດດ້ວຍຄວາມໝັ້ນຄົງ ແລະ ສັດຊື່ ແລະ ໃຫ້ພະນາມຂອງພະອົງຖືກເປັ່ງປະກາຍໄປໃນການໃຊ້ຊີວິດຂອງເຮົາໃນແຕ່ລະວັນ ດ້ວຍຄຳເວົ້າຂອງເຮົາ, ດ້ວຍການກະທຳຂອງເຮົາ ແລະ ດ້ວຍການອຸທິດຕົນທີ່ເຮົາຈະໃຫ້ນາມຂອງພະອົງນັ້ນຈາລຶກຜ່ານຊີວິດທີ່ເຮົາໃຊ້ ແລະ ພະອົງຈະເປັນຜູ້ທີ່ຈາລຶກພະນາມຂອງພະອົງໄວ້ໃນຕົວຂອງພວກເຮົາ. ເຮົາປະກາດເຖິງລິດທານຸພາບຂອງພະເຈົ້າ, ປະກາດເຖິງຕົວຕົນທີ່ພະເຈົ້າເປັນໃຫ້ໂລກໄດ້ຮູ້ຮ່ວມກັນ. ນີ້ຄືລາງວັນທີ່ພະອົງໄດ້ຊົງມີໃຫ້, ແມ້ກະທັ່ງໃນຊີວິດທີ່ເຮົາໃຊ້ຕອນນີ້ ແລະ ຊີວິດຂ້າງໜ້າທີ່ເຮົາຈະໄດ້ໃນການກັບໄປຢູ່ກັບພະບິດາ. ພະອົງບອກວ່າເຮົາຈະກາຍເປັນເສົາໃນວິຫານແຫ່ງພະເຈົ້າຂອງພວກເຮົາ. ການທີ່ຈະເປັນເສົາແຫ່ງວິຫານຂອງພະອົງນັ້ນ, ເຮົາຈະມີຄວາມໝັ້ນຄົງ, ເຮົາຈະມີກຽດສັກສີ ແລະ ເຮົາຈະດຳລົງດ້ວຍການໃຊ້ຊີວິດຢ່າງມີອິດທິພົນ ແລະ ເປັນພະພອນໃຫ້ກັບຜູ້ຄົນທີ່ຢູ່ອ້ອມຂ້າງເຮົາຕໍ່ໄປ. ການປະຍຸກໃຊ້ຂອງເຮົາໃນມື້ນີ້ກໍເລີ່ມຕົ້ນດ້ວຍການທີ່ຈະສາຍສ່ອງສະຫງ່າລາສີຂອງພະເຈົ້າໂດຍຕົວຕົນຂອງພະຄຣິດ, ໂດຍການເປັ່ງຕົວຕົນຂອງພະຄຣິດ, ຄຸນລັກສະນະຂອງພະຄຣິດໃຫ້ກັບຄົນອື່ນໄດ້ເຫັນ, ໂດຍການໃຊ້ຊີວິດໃນຄວາມສັດຊື່ທີ່ຈະປະກາດພະນາມຂອງພະອົງໃນທຸກໆຄວາມສຳພັນທີ່ເຮົາມີ, ທຸກໆການຕັດສິນໃຈ, ທຸກໆໂອກາດທີ່ເຮົາໄດ້ຮັບ. ຂໍໃຫ້ຊີວິດຂອງພວກເຮົາກາຍເປັນພະຍານເພື່ອສະຫງ່າລາສີຂອງພະເຈົ້າຕະຫຼອດໄປ. ແລະ ບົດພະນິມິດບົດທີ 3 ນີ້ກໍໄດ້ນຳພາຜູ້ເຊື່ອທັງຫຼາຍໃນເມືອງຟີລາເດເຟຍ ໃຫ້ພວກເຮົາໄດ້ເຫັນຊີວິດທີ່ພວກເຂົາໄດ້ໃຊ້ ວ່າພວກເຂົາກາຍເປັນຄົນທີ່ສັດຊື່ ທີ່ນຳໄປສູ່ການໄດ້ຮັບກຽດ ແລະ ໄດ້ຮັບຊີວິດອັນຕະຫຼອດໄປເປັນນິດ. ຫວັງວ່າພວກເຮົາທັງຫຼາຍທີ່ຈະຜ່ານການທົດສອບໃນຊີວິດ, ຜ່ານການທົດລອງໃນຊີວິດຂອງເຮົານັ້ນ, ພະເຈົ້າຈະເປັນຜູ້ທີ່ຈະນຳພາເຮົາໃຫ້ກາຍເປັນຄົນທີ່ alert ຫຼືວ່າຕື່ນຕົວຢູ່ສະເໝີໃນຄວາມເຊື່ອ ແລະ ກາຍເປັນຄົນທີ່ເປັນພະຍານເລື່ອງລາວຂອງພະເຈົ້າຢ່າງຄູ່ຄວນ. ພີ່ນ້ອງທັງຫຼາຍ, ເຮົາສາມາດໝັ້ນຄົງຢູ່ໃນພະເຈົ້າ ແລະ ສາຍສ່ອງພະນາມຂອງພະອົງ ແລະ ນຳເອົາຄົນອື່ນໄດ້ມາຮູ້ຈັກພະເຈົ້າອົງທີ່ເຮົານະມັດສະການນີ້ເຊັ່ນດຽວກັນ. ໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ອົງພະບິດາເຈົ້າ, ຂອບຄຸນທີ່ພະອົງໄດ້ຊົງເອີ້ນຄຣິສຕະຈັກໄຊຊະນະໃຫ້ກາຍເປັນຄົນທີ່ສັດຊື່, ໃຫ້ກາຍເປັນຄົນທີ່ຢູ່ເພື່ອຈະໄດ້ຮັບພະສັນຍາຂອງພະເຈົ້າ ວ່າພະອົງຈະຊົງຕັ້ງພວກເຮົາໄວ້ໃຫ້ເປັນເສົາໃນວິຫານແຫ່ງພະເຈົ້າຂອງພວກເຮົາ. ຊ່ວຍພວກເຮົາດ້ວຍທີ່ຈະໝັ້ນຄົງໃນຄວາມເຊື່ອ, ທີ່ຈະກາຍເປັນຄົນທີ່ຕື່ນຕົວໃນຄວາມເຊື່ອ, ກາຍເປັນຄົນທີ່ເຫັນເຖິງການຊົງນຳຂອງອົງພະຜູ້ເປັນເຈົ້າ. ບ່ອນໃດທີ່ພະເຈົ້າເປີດ, ບ່ອນໃດທີ່ພະເຈົ້າໃຫ້ໂອກາດ, ບ່ອນໃດທີ່ພະອົງຈະສົ່ງເຮົາອອກໄປ, ຂໍໃຫ້ເຮົາໄດ້ໄປດ້ວຍຄວາມສັດຊື່ ແລະ ກາຍເປັນຄົນທີ່ຄູ່ຄວນໄດ້ຮັບລາງວັນ, ໄດ້ຮັບການອວຍພອນທີ່ມາຈາກພະເຈົ້າ, ເພາະເຫັນແກ່ນາມຊື່ຂອງພະອົງ, ເພາະການທີ່ເຮົາໄດ້ຮັກສາຖ້ອຍຄຳຂອງພະເຈົ້າ ແລະ ບໍ່ປະຕິເສດພະນາມຂອງພະອົງ. ຊ່ວຍພວກເຮົາດ້ວຍໃນການທີ່ຈະເປັນແບບຢ່າງໃຫ້ຄົນອື່ນໄດ້ເຫັນວ່າການໃຊ້ຊີວິດຜ່ານການທົດລອງ, ຜ່ານການຖືກຂົ່ມເຫງ ເພື່ອຈຸດປະສົງທີ່ຈະໃຫ້ພະເຈົ້າໄດ້ຮັບກຽດ ແລະ ໄດ້ຮັບລາງວັນທີ່ມາຈາກພະອົງນັ້ນ ຈະພາພວກເຮົາດຳລົງຊີວິດຢູ່ ເພື່ອໃຫ້ຄົນອື່ນໄດ້ເຂົ້າມາສັນລະເສີນ ແລະ ນະມັດສະການພະເຈົ້າອົງນີ້ຄືກັນກັບພວກເຮົາ. ຂໍພະເຈົ້າອວຍພອນ. ຂອບພະຄຸນຄວາມຮັກຂອງອົງພະເຢຊູຄຣິດ ແລະ ອົງພະຜູ້ເປັນເຈົ້າ ແລະ ການສາມັກຄີທຳຂອງອົງພະວິນຍານບໍລິສຸດສະຖິດຢູ່ກັບພວກເຮົາທັງຫຼາຍ. ແລ້ວພົບກັນໃນວັນອາທິດ ແລະ ເຮົາຈະມາປິດບົດເລື່ອງນີ້ຮ່ວມກັນ ແລະ ອາທິດໜ້າເຮົາຈະມາເລີ່ມບົດເລື່ອງໃໝ່ຮ່ວມກັນ. ຂໍພະເຈົ້າອວຍພອນ ແລ້ວພົບກັນໃໝ່.